ສະບາຍດີ, ມື້ນີ້ຄິນຈະພາໄປເຮັດຂະໜົມແປ້ງທອດນະ, ເຮົາໄປເບິ່ງກັນ. ກຳລັງ ອັນນີ້ຈະເປັນກອງເດ້ ກຳລັງປອກມັນຢູ່. ໃຫ້ແມ່ເຖົ້າປອກ ໃຫ້ແມ່ເຖົ້າປອກໃຫ້. ວິທີປອກ ເຮົາຈະປອກແບບນີ້ເນາະ, ດຶງອອກອັນຄ່ອຍໆ ມັນຈຶ່ງຈະອອກ. ອອກຄ່ອຍໆໄປແບບນີ້ ມັນຈຶ່ງຈະໄດ້ແບບນີ້. ຄ່ອຍປອກແບບນີ້ເນາະ. ຄ່ອຍປອກແບບນີ້ໄປ. ເຮົາຈະໄດ້ແບບນີ້ນີ້. ອັນນີ້ແມ່ນແມ່ເຖົ້າຊື້ມາເນາະ ເພື່ອຈະເຮັດອັນຂະໜົມທີ່ເຮົາເອົາມານີ້. ແກະອອກໃໝ່. ອັນດຽວນີ້ເຮົາຈະພາໄປຮ້ານທີ່ເຮົາປອກແລ້ວໆເນາະ. ດຽວກ່ອນ ເອົາໄປໜຶ້ງໃຫ້ມັນສຸກເນາະ. ມາລ້າງມັນໃຫ້ມັນສະອາດ. ໂອເຄ ນ້ຳຖິ້ມ. ແລ້ວກໍມາລ້າງອີກຄັ້ງໜຶ່ງ ດຽວແຫ້ງໄປ. ຂັ້ນຕອນນີ້ເຮົາຈະເອົາໄປໜຶ້ງ. ຍົກໄປໃສ່ໝໍ້ ແລ້ວກໍເອົາຝາປິດແມ່ນບໍ່? ດຽວເອົາອັນນີ້ໃສ່ກ່ອນ ໄປ ຫຼັງຈາກເຮົາໄປໜຶ້ງແລ້ວ ແລ້ວເອົາໄປຕຳ ແລ້ວກໍໄປເບິ່ງກັນເລີຍ. ນັ້ນ ພໍຕອນນີ້ມັນສຸກແລ້ວເນາະ ເຮົາມາຕຳ ຕຳໃຫ້ມັນແຫຼກໃສ່. ໃສ່ເທື່ອລະໜ້ອຍເອົາເນາະ. ແລ້ວເຮົາຈະຕັກໃສ່ໝໍ້ໃຫ້ມັນແຫຼກໄປເລີຍ. ຕາແຊບເນາະ. ຕຳແບບນີ້ເນາະ. ດຽວ ຕຳແລ້ວ ແລ້ວເຮົາຈະຕັກໃສ່ໝໍ້. ມັນໜຽວເວີຍ ມັນໜຽວໜ້ອຍ. ແມ່ຄົວຕົວນ້ອຍ. ຕຳເມື່ອຍ ຈຶ່ງໃຫ້ອ້າຍຕຳໃຫ້ ເມື່ອຍແຂນ. ຕັກໃສ່ໝໍ້. ມັນແມ່ນເຮົາແປ້ງນົວໃສ່ແລ້ວບໍ? ກິນອັນນັ້ນເນາະ ມັນຈະວ່າເລື່ອງພາບເນາະ ແປ້ງນົວຂອງໝົດແລ້ວ. ເປັນສີເຫຼືອງໆ ມັນລາຍ ມັນໜຶ່ງລາຍ ແລ້ວກໍຄືເປັນແບບ ຫຼັງຈາກເຮົາໄປໜຶ້ງແລ້ວກໍຕຳ ຕຳແລ້ວເຮົາກໍຊິມານວດ ນວດອີກເທື່ອໜຶ່ງ ເພາະວ່າເຮົາປຸງແລ້ວຕອນນີ້ ເຮົາເອົາອັນເກືອ ແປ້ງນົວໃສ່ກັບນ້ຳຕານໜ້ອຍໜຶ່ງ ເພື່ອໃຫ້ມັນມີລົດຊາດແຊບ. ຫຼັງຈາກເຮົານວດ ເຮົາກໍຊິມາປັ້ນ ນວດເລີຍ. ຖ້າເຮົາເຈີແບບແຂງໆແບບນີ້ ເຮົາກໍເອົາອອກ ເພາະວ່າມັນເປັນຕາ ມັນເປັນຕາຂອງມັນຕົ້ນ ມັນຈະກິນບໍ່ໄດ້ ເຮົາກໍເອົາອອກ. ອັນນວດແລ້ວ ຖ້າເຮົານວດແລ້ວ ເຮົາກໍມາປັ້ນ ປັ້ນແນວໃດກໍໄດ້ ເຮັດໃຫ້ມັນງາມ ແບບສະໄຕທີ່ຕົວເອງມັກ ໃຫ້ມັນເປັນດອກເປັນລວດລາຍກໍໄດ້ ແລ້ວກໍເອົາໄປຈືນ. ຖ້າໄປຈືນແລ້ວກໍເອົາມາກິນ ມັນຈະແຊບ. ມືນ້ອຍມາໃສ່ກໍໄດ້ ໃຫ້ມັນເປັນຫຼອດ ຫຼອດເປັນ ໃຫ້ເປັນຫຼອດແບບນີ້ ໃຫ້ມັນຍາວໆ. ຕາມຈຳນວນທີ່ມັນອ່ອນ. ເຮົາກໍມາລ່ອນໃຫ້ມັນຍາວ ລ່ອນຍາວເທົ່າໃດກໍໄດ້ຕາມທີ່ເຮົາມັກ. ທ່ານຜູ້ຊົມສາມາດເຮັດຂາຍກໍໄດ້ ເຮັດເປັນແບບອາຊີບກໍແຊບຄືກັນ. ຖ້າຜູ້ໃດມີໄອເດຍໃດກໍສາມາດເຮັດໃຫ້ມັນເປັນແບບນັ້ນໄດ້ ແຕ່ອັນນີ້ຈະເຮັດໃຫ້ມັນເປັນຫຼອດ ເຮັດເປັນລູກອົມກໍໄດ້ ເຮັດເປັນວົງມົນວົງກົມກໍໄດ້ ເຮັດເປັນແປກໍໄດ້ ເປັນຈືນ. ເຮົາສາມາດເອົາໃສ່ຊີ້ນໝູກໍໄດ້ ເຮັດຫໍ່ ເຮັດແປ ເອົາເປັນແປໆ ແລ້ວກໍ ແມ່ນ ເອົາຊີ້ນໝູໃສ່ ເຮັດແປໆ ເອົາຊີ້ນໝູມາໃສ່ໃນນີ້ ແລ້ວກໍໄປຈືນກໍໄດ້. ແມ່ນແຫຼະ ເຮົາບໍ່ໄດ້ໃສ່ຊີ້ນໝູ ຕົວນີ້ເຮົາເອົາແບບທຳມະດາ ມັນກໍແຊບ ແບບທຳມະດາກໍແຊບຢູ່ແລ້ວ. ແມ່ເຮັດແລ້ວແລ້ວ ດຽວນີ້ເຮົາເຮັດແລ້ວແລ້ວ ບັດນີ້ເຮົາກໍເອົາໄປທອດ ໄປທອດໃຫ້ມັນສຸກ. ຕອນນີ້ນີ້ເຮົາກໍເຮັດແລ້ວລະ ບັດນີ້ເຮົາກໍຈະເອົາໄປຈືນ ໄປຈືນແລ້ວກໍຕ້ອງມາຊິມເບິ່ງ ຮັບຮອງວ່າແຊບ. ບັດນີ້ເຮົາກໍເທນ້ຳມັນໃສ່ ໃສ່ໝົດເລີຍເນາະ. ເຮັດໃຫ້ມັນເຫຼືອງກ່ອນ ຄ່ອຍເອົາອອກ. ລົດຊາດເປັນໃດ? ມັນຈະເຄັມໜ້ອຍໜຶ່ງ ແລ້ວມັນໄດ້ລົດຊາດອັນມັນ ມັນອັນນີ້ ຫອມ. ຫຼັງຈາກເຮົາທອດແລ້ວ ແລ້ວເຮົາຈະມາຊິມເບິ່ງ. ເປັນໃດ? ແຊບ ແຊບຫຼາຍ ແຊບເນາະ. ມັນຈະເປັນ ອັນນີ້ມັນຈະເປັນພວກ ມັນເປັນເຫຼືອງໆນີ້ ແຊບຫຼາຍ. ຮ້ອນ. ເຮົາຈົບຄລິບແລ້ວ ດຽວເຮົາຈະໄປກິນຕໍ່ ແຊບຫຼາຍ. ສາມາດເອົາສູດໄປເຮັດໄດ້ເດີ ສາມາດເອົາສູດໄປເຮັດໄດ້. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ. ໄປລະເດີ ບາຍບາຍ.